ສປປ ລາວເຮົານີ້. ປາດ ພີ່ນ້ອງ. ທີມງານກຳລັງຍ່າງໄປຖ້ຳນ້ຳລອດເຊບັ້ງໄຟເນາະ. ອັນນີ້ຄືທີມງານສຳຫຼວດກວດກາ ບໍ່ແມ່ນກວດກູ້ເດ້ນີ້. ຍ່າງໄປ ຍ່າງໄປ ປະມານຫຼັກໜຶ່ງພຸ້ນແຫຼະ ຈັ່ງຮອດ. ອັນນີ້ຄືຖ້ຳນ້ຳລອດເຊບັ້ງໄຟ. ຊິພາໃຜທີ່ວ່າບໍ່ເຄີຍເຫັນ ຊິພາຍ່າງໄປເບິ່ງ. ເອົາ ໃກ້ຊິຮອດແລ້ວ ຈັ່ງຊິຖ່າຍໃຫ້ເບິ່ງໃໝ່. ເປັນຈັ່ງໃດ? ເປັນຈັ່ງໃດ? ຫາກະໄດ້ເຄິ່ງທາງ ກະເມື່ອຍເຕີບແລ້ວນີ້ ເມື່ອຍເຕີບໜຶ່ງແລ້ວໄດ໋ນີ້. ເດ້ ຊິຮອດປາຍພູແລ້ວ. ໃຜວ່າວຽກໂຄສະນາມັນສະບາຍ ບໍ່ສະບາຍເດ້ ໄດ້ໄປເບິ່ງລະເບີດຄືດຽວເດ້ດຽວນີ້. ບໍ່ຢ້ຽມແລ້ວ ເມື່ອຍ. ຊິຢ້ຽມແລ້ວແຫຼະ ເມື່ອຍເດ້. ເດັກກົກຕາວ. ໂອ້ ຍັງບໍ່ຮອດເຄິ່ງຊ້ຳນີ້. ຮອດແລ້ວບໍ່ເຄິ່ງນີ້? ປາ ເພິ່ນພາກັນໄປເຕັກ. ເອົາ ຍ່າງໄປ ຍ່າງໄປ ໃກ້ຊິຮອດແລ້ວພີ່ນ້ອງ ອົດໃຈລໍເບິ່ງນຳກັນ. ເອົາ ໄປເບິ່ງນີ້ແຫຼະ. ປາໂທ້ ເພື່ອຊິມາຮອດ ໄກເຕີບເດີພີ່ນ້ອງ. ຄວາມຍາວຂອງຖ້ຳທີ່ວ່າສຳຫຼວດວ່າ 9 ກິໂລແມັດ ລອດຈາກບ້ານອີ່ສັງ ບ້ານຈະລູເລີຍເນາະ ລອດມາແຕ່ຈະລູມາຮອດບ້ານໜອງປິງ. ຈຸດພັກອັນນີ້ ອັນນີ້ແຫຼະທີ່ເພິ່ນເອີ້ນວ່າຖ້ຳນ້ຳລອດໜອງປິງ ສາຍນ້ຳເຊບັ້ງໄຟ ພີ່ນ້ອງ ຕາມເບິ່ງນຳກັນ. ປານເປີດແອເລີຍເນາະ. ປາ ລຶກເລີຍ. ເປັນແນວໃດ ເມື່ອຍໜຶ່ງບໍ່? ລຶກ ອັນນີ້ແຫຼະ ຄວາມອະລັງການທີ່ວ່າທຳມະຊາດໄດ້ສ້າງໄວ້ຢູ່ທີ່ປະເທດລາວເຮົາເອງ ພີ່ນ້ອງ. ເອົາ ຂຶ້ນໄປອີກໜ້ອຍໜຶ່ງ ຮອດຈຸດອະລັງການທີ່ສຸດ. ຖ່າຍວິວໃຫ້ພີ່ນ້ອງເບິ່ງກ່ອນບາດໜຶ່ງ. ມີບໍ່ຂີ່ເຮືອ? ຂີ່ບໍ່ໄດ້ຕິ ບໍ່ຄືຖ້ຳກົງລໍໃດ໋. ນີ້ເຂົາເຈົ້າ ບໍ່ມີ ຄລິບລົງເດ້ ມີເດ້ ດຳນ້ຳຂຶ້ນ. ເບິ່ງກ່ອນ ເຫັນບໍ່ ເຂົາສຳຫຼວດແລ້ວ. ຄລິບລົງຫັ້ນແຫຼະ ມັນບໍ່ມີເຮືອເດ້ ບໍ່ມີບໍລິການຄືຖ້ຳກົງລໍ. ປາ ປາດເປີດແອ ເລິກ. ໂທ້ ນ້ຳລອດແທ້ໆ ລະນີ້. ໂອ້ ເຢັນພິລຶກເລີຍ. ວິວ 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 ວິວ. ຢູທູບເບີ ອາຈານຈຸ້ຍນີ້ ອາຈານຈຸ້ຍທ່າແຂກເດີ. ອັນນີ້ເບົາໄຊພາທົວ. ສຸດຍອດ ສຸດຍອດ ມາແລ້ວ. ຖ່າຍໄປເທິງນະ. ໂທ້ ເລິກ ຄວາມສູງຈັກແມັດ? ຈັກ ບໍ່ໄດ້ສູງຈັກແມັດ. ລະດັບ 100 ແມັດພຸ້ນແຫຼະ. ຢູ່ທ່າ ຖ່າຍກໍຖ່າຍ ຝັງໄວ້ວ່າຖ່າຍ. ຊິໄດ້ວ່າມີບໍລິການຂີ່ເຮືອ ຄືວ່າບໍ່ເຫັນເລີຍ. ໂອ້ ພີ້ເດ້ ທາງລົງເດ້ ເຮືອເດ້. ນ້ຳລອດ ອັນນີ້ຄືຖ້ຳນ້ຳລອດພີ່ນ້ອງ ສຸດຍອດອະລັງການ ທີ່ທຳມະຊາດສ້າງໃຫ້ ໜຶ່ງດຽວໃນປະເທດລາວເຮົາ ທີ່ວ່າໃຫຍ່ກວ່າໝູ່. ຖ້ຳນ້ຳລອດເຊບັ້ງໄຟເດີ. ຜູ້ໃດບໍ່ເຄີຍມາແລ້ວກະເຊີນມາທ່ຽວ ຢູ່ທີ່ເມືອງບົວລະພາ ແຂວງຄຳມ່ວນ ທີ່ປະເທດລາວ ສປປ ລາວເຮົານີ້. ຍອດພີ່ນ້ອງ. ສາຍນ້ຳ. ຖ່າຍບາດດຽວໄດ້ອອກໝົດເລີຍ. ແຕ່ບໍ່ພາໂນຖ່າຍເດ້ ດຽວພາໂນ ເອົາມາເຂົ້າມາຖ່າຍຮູບດຽວ.